ຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສິບເອກ ນາງ ແອດນາ ພັນທະວົງສາ ພ້ອມດ້ວຍທີມງານຂ່າວ ກົມສື່ມວນຊົນ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ກໍໄດ້ມາຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງໃນດ້ານຫຼັງຂອງຂ້າພະເຈົ້ານັ້ນ ກໍເປັນທາງມວນຊົນທີ່ພາກັນມາຮ່ວມຊົມງານປິດຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025. ສຳລັບງານມະຫະກຳກິລານີ້ ທ່ານຜູ້ຊົມ ໄດ້ຖືກເປີດສາກຂຶ້ນໃນວັນທີ 15 ພະຈິກ 2025 ແລະ ໄດ້ດຳເນີນມາເປັນເວລາ 10 ວັນ ໂດຍມີ 33 ປະເພດກິລາ, ໜຶ່ງນະຄອນ, 17 ແຂວງ ແລະ ສາມກະຊວງເຂົ້າຮ່ວມແຂ່ງຂັນ. ແລະ ໃນມື້ນີ້ ທ່ານຜູ້ຊົມ ກໍເປັນມື້ສິ້ນສຸດຂອງງານມະຫະກຳກິລາ ແລະ ຈະໄດ້ມີພິທີປິດລົງຂອງງານມະຫະກຳກິລາລົງຢ່າງເປັນທາງການ. ສຳລັບພາບບັນຍາກາດຈະເປັນແນວໃດນັ້ນ ຈະໃຫ້ທຸກທ່ານໄປຕິດຕາມຮັບຊົມພ້ອມກັນ. ພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຫຼື ນະຄອນຫຼວງວຽງຈັນເກມ 2025 ໄດ້ຈັດຂຶ້ນໃນວັນທີ 25 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍການເປັນປະທານຂອງທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໃຫ້ກຽດເຂົ້າຮ່ວມ ໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ, ມີລັດຖະມົນຕີກະຊວງສຶກສາທິການ ແລະ ກິລາ, ບັນດາການນຳພັກລັດ, ການນຳຂັ້ນແຂວງ, ຫົວໜ້າຄະນະນຳນັກກິລາ, ອະດີດການນຳຂັ້ນສູນກາງ, ອະດີດການນຳນະຄອນຫຼວງວຽງຈັນ, ປະທານ, ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຄູຝຶກ, ນັກກິລາ, ຜູ້ສະໜັບສະໜູນທາງການ, ຫົວໜ່ວຍທຸລະກິດ, ມວນຊົນຊາວນະຄອນຫຼວງວຽງຈັນ ແລະ ຕ່າງແຂວງເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ລາຍງານຜົນສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ວ່າ ນະຄອນຫຼວງວຽງຈັນເກມ 2025 ໄດ້ເລີ່ມການແຂ່ງຂັນມາແຕ່ວັນທີ 9 ພະຈິກ 2025 ເປັນຕົ້ນມາ ແລະ ມາຮອດຄ່ຳຄືນວັນທີ 25 ພະຈິກ 2025 ໄດ້ປິດລົງຢ່າງເປັນທາງການ ດ້ວຍຜົນສຳເລັດອັນຈົບງາມ. ຊຶ່ງງານມະຫະກຳກິລາແຫ່ງຊາດຄັ້ງນີ້ ໄດ້ສ້າງຄວາມສາມັກຄີ, ມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງ ອີກບໍ່ພໍເທົ່າໃດວັນຂ້າງໜ້ານີ້. ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຕິດພັນກັບການສະຫຼຸບ ແລະ ຍ້ອງຍໍການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. ງານມະຫະກຳກິລາແຫ່ງຊາດຄັ້ງນີ້ ແມ່ນເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ຊຶ່ງມັນສະແດງອອກຂອງບັນດາແຂວງ ແລະ ກະຊວງ ທີ່ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9,495 ຄົນ, ກໍຄືການເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດ, ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມ 2025 ຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ. ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີ 21 ພາກສ່ວນເຂົ້າຮ່ວມ ມາຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຊຶ່ງແຕ່ລະພາກສ່ວນກໍລ້ວນແລ້ວແຕ່ມີໄຊຊະນະ, ສາມາດຍາດແຍ່ງໄດ້ຫຼຽນຄຳ ກໍຄືຫຼຽນປະເພດຕ່າງໆ, ຊຶ່ງສະແດງເຖິງການຍົກລະດັບພັດທະນາກິລາຂອງແຕ່ລະພາກສ່ວນ ແລະ ແມ່ນຜົນງານປະກອບສ່ວນໃຫ້ການແຂ່ງຂັນກິລາໃນຄັ້ງນີ້ເຕັມໄປດ້ວຍບັນຍາກາດທີ່ຮັບປະກັນໄດ້ ຕາມຄຳຂວັນທຸກປະການ. ໂດຍເຈົ້າຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງນີ້ແມ່ນນະຄອນຫຼວງວຽງຈັນ ຍາດໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີສອງ ໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີສາມ ໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ໃນນາມປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 2 ມີຄວາມປີຕິຊົມຊື່ນ ແລະ ຖືເປັນກຽດຢ່າງສູງ ທີ່ໄດ້ຕາງໜ້າໃຫ້ແກ່ຄະນະຮັບຜິດຊອບລະດັບຊາດ ຂໍລາຍງານຜົນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ເຊິ່ງໄດ້ເລີ່ມການແຂ່ງຂັນມາແຕ່ວັນທີ 9 ພະຈິກ 2025 ເປັນຕົ້ນມາ ແລະ ມາຮອດຄ່ຳຄືນມື້ນີ້ຈະໄດ້ປິດລົງຢ່າງເປັນທາງການດ້ວຍຜົນສຳເລັດຢ່າງຈົບງາມ. ຊຶ່ງງານມະຫະກຳກິລາແຫ່ງຊາດຄັ້ງນີ້ໄດ້ສ້າງຄວາມສາມັກຄີ, ມິດຕະພາບ, ເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງໃນອີກບໍ່ພໍເທົ່າໃດວັນຂ້າງໜ້ານີ້. ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຕິດພັນກັບການແຂ່ງຂັນຮັກຊາດ ແລະ ພັດທະນາ. ງານມະຫະກຳກິລາຄັ້ງນີ້ເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກຂອງບັນດາແຂວງ, ນະຄອນຫຼວງ ແລະ ກະຊວງ ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9,456 ຄົນ. ກໍຄືການເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດ, ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ບັນດາທ່ານທີ່ນັບຖື ແລະ ຮັກແພງ, ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດການແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ. ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 424 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການເຂົ້າຮ່ວມ 21 ພາກສ່ວນ ຈາກສາມກະຊວງ, ນະຄອນຫຼວງວຽງຈັນ, 17 ແຂວງໃນທົ່ວປະເທດ. ເຊິ່ງແຕ່ລະພາກສ່ວນກໍລ້ວນແຕ່ມີໄຊຊະນະ ສາມາດຍາດແຍ່ງໄດ້ຫຼຽນຄຳ ກໍຄືຫຼຽນປະເພດຕ່າງໆ, ຊຶ່ງສະແດງເຖິງການຍົກລະດັບການພັດທະນາກິລາຂອງແຕ່ລະພາກສ່ວນ ແລະ ແມ່ນຜົນງານປະກອບສ່ວນໃຫ້ການແຂ່ງຂັນກິລາໃນຄັ້ງນີ້ ເຕັມໄປດ້ວຍບັນຍາກາດທີ່ຮັບປະກັນໄດ້ ຕາມຄຳຂວັນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ຮັບການພັດທະນາ. ໂດຍປະຕິບັດຕາມລະບຽບການແຂ່ງຂັນ, ຂ້າພະເຈົ້າຈະຂໍລາຍງານຜົນການແຂ່ງຂັນເປັນສາມອັນດັບ ຈາກ 21 ພາກສ່ວນ ຄືດັ່ງນີ້. ອັນດັບທີ 1 ໄດ້ແກ່ ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບ 2 ໄດ້ແກ່ ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບ 3 ໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ສຳລັບກະຊວງປ້ອງກັນຄວາມສະຫງົບໄດ້ສົ່ງນັກກິລາເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ຈຳນວນ 15 ປະເພດກິລາ, ສາມາດຍາດໄດ້ 17 ຫຼຽນຄຳ, 26 ຫຼຽນເງິນ ແລະ 37 ຫຼຽນທອງ, ລວມທັງໝົດ 80 ຫຼຽນລາງວັນ, ຢູ່ອັນດັບທີ 8 ຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງລື່ນຄາດໝາຍທີ່ກະຊວງໄດ້ວາງໄວ້ທີ່ 15 ຫຼຽນຄຳ. ໃນໂອກາດດັ່ງກ່າວ, ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ມອບທຸງກິລາລາວໃຫ້ເຈົ້າພາບງານມະຫະກຳກິລາແຫ່ງຊາດລາວໃນຄັ້ງຕໍ່ໄປ ກໍຄືຄັ້ງທີ 13 ເຊິ່ງແມ່ນແຂວງຈຳປາສັກເປັນເຈົ້າພາບ, ໂດຍການຂຶ້ນຮັບທຸງກິລາລາວ ໂດຍທ່ານ ອາລຸນໄຊ ສູນນະລາດ ເຈົ້າແຂວງແຂວງຈຳປາສັກ. ໃນວາລະທີ່ມີຄວາມໝາຍສຳຄັນນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຂຶ້ນກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ. ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ. ຂໍສະແດງຄວາມຊົມເຊີຍຜົນສຳເລັດດັ່ງກ່າວຢ່າງສຸດອົກສຸດໃຈ. ຂໍຊົມເຊີຍ. ມາຮອດນີ້, ຂ້າພະເຈົ້າຂໍປະກາດປິດງານມະຫະກຳກິລາແຫ່ງຊາດ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຜູ້ທີ່ເຂົ້າຮ່ວມໃນພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ຮັບຊົມການສະແດງສິລະປະ, ວັນນະຄະດີ, ບົດເພງຮ້ອງ, ຂັບລຳ, ບົດຟ້ອນຕ່າງໆ ທີ່ສະແດງໃຫ້ເຫັນເຖິງວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ຄວາມສາມັກຄີຂອງຄົນພາຍໃນຊາດ. ຮັບຊົມການເດີນສວນສະໜາມຂອງກ້ອນທັບນັກກິລາແຕ່ລະປະເພດ ແລະ ປິດທ້າຍດ້ວຍການຈູດດອກໄມ້ໄຟ. ທີ່ສວຍສົດງົດງາມ, ສ້າງຄວາມປະທັບໃຈໃຫ້ແກ່ຜູ້ທີ່ເຂົ້າຮ່ວມຊົມໃນພິທີປິດງານໃນຄັ້ງນີ້. ມາພັດທະນາກຸສົນສີວິໄລ ຜູ້ເຊື່ອຊຶ່ງແນວທາງເຮົາວາງລົງໄວ້ ຫຍຸ້ງຍາກສັບສົນພຽງໃດ ເຮົາຕັດສິນໃຈຜ່ານຜ່າ. ສະບາຍດີ, ຂ້າພະເຈົ້າຊື່ ບຸນປອນ ວຽງນະຄອນ ມາຈາກໂຮງຮຽນ ມສ ວຽງຈັນ. ມື້ນີ້ພາກພູມໃຈຫຼາຍທີ່ໄດ້ຮັບໃຊ້ ແລ້ວກະຮ່ວມງານກິລາ ແລ້ວກະເປັນງານປິດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ພວກນ້ອງກະໄດ້ຕັ້ງໃຈຊ້ອມຕະຫຼອດທີ່ຜ່ານມາໃນການຮ່ວມງານຄັ້ງນີ້. ພວກນ້ອງຕັ້ງໃຈເປັນຢ່າງຍິ່ງວ່າຊິເຮັດອອກມາໄດ້ດີ ແລ້ວກະມັນເຮັດອອກມາໄດ້ດີຕາມທີ່ຄາດຫວັງໄວ້. ສະບາຍດີ, ນ້ອງມີຊື່ວ່າ ທ້າວ ພານຸພົງ ວົງສີປະສົມ, ຊື່ຫຼິ້ນຊື່ຝຣັ່ງ. ນ້ອງມາຈາກໂຮງຮຽນ ມສ ວຽງຈັນ. ມື້ນີ້ນ້ອງໄດ້ມາຮ່ວມງານປິດງານກິລາແຫ່ງຊາດເນາະ, ເປັນຄັ້ງທີ 12 ທີ່ນະຄອນຫຼວງເປັນເຈົ້າພາບ. ນ້ອງຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມ. ນ້ອງຈະເຮັດໃຫ້ເຕັມທີ່, ຝາກມາຊົມມາເຊຍມາເບິ່ງນ້ອງແດ່ເດີ. ຂໍຂອບໃຈ. ໂດຍ ສະບາຍດີ, ນ້ອງມີຊື່ວ່ານາງ ທິບທິດາ ຈັນທາ ເປັນຕົວແທນແຂວງນະຄອນຫຼວງວຽງຈັນ, ກິລາລອຍນ້ຳ. ນ້ອງໄດ້ຍາດມາສີ່ຫຼຽນຄຳເນາະ ຈາກກິລາມະຫະກຳກິລານະຄອນຫຼວງວຽງຈັນຄັ້ງທີ 12. ໂດຍນ້ອງຮູ້ສຶກດີໃຈຫຼາຍທີ່ໄດ້ຮັບໃຊ້ນະຄອນຫຼວງວຽງຈັນ ແລ້ວກະແຂ່ງຢູ່ບ້ານເກີດຂອງຕົວເອງເນາະ ແລ້ວກະນ້ອງຊິຝຶກຝົນຕົວເອງຕໍ່ໄປກະກຽມເພື່ອງານມະຫະກຳກິລາຄັ້ງທີ 13 ຢູ່ຈຳປາສັກ ປີ 2028 ໂດຍ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແມ່ນໄດ້ສິ້ນສຸດລົງດ້ວຍຜົນສຳເລັດທີ່ຍິ່ງໃຫຍ່ ແລະ ສະຫງ່າງາມ, ໂດຍຜົນງານດັ່ງກ່າວແມ່ນຍ້ອນໄດ້ຮັບຄວາມເອົາໃຈໃສ່ໃກ້ຊິດຕິດແທດຂອງການນຳພັກລັດຂັ້ນເທິງ, ຄວາມເອົາໃຈໃສ່ຂອງຄະນະຮັບຜິດຊອບຈັດງານ, ຈາກການສະໜັບສະໜູນຊຸກຍູ້, ການຮ່ວມຈິດຮ່ວມໃຈຂອງທຸກພາກສ່ວນ, ກໍຄືຊາວນະຄອນຫຼວງວຽງຈັນທຸກຄົນທີ່ຮ່ວມກັນເປັນເຈົ້າພາບທີ່ດີ, ການຮ່ວມຊົມຮ່ວມເຊຍຂອງປະຊາຊົນລາວບັນດາເຜົ່າທົ່ວປະເທດ, ບໍ່ວ່າຈະຢູ່ສະໜາມແຂ່ງຂັນ ຫຼື ຮັບຊົມຜ່ານທາງສື່ຕ່າງໆ, ຈຶ່ງເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບຄັ້ງນີ້ ແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ປະສົບຜົນສຳເລັດຕາມທີ່ຄາດໝາຍໄວ້. ເຈົ້າ ທ່ານຜູ້ຊົມ, ທີ່ທ່ານຕິດຕາມໄປທັງໝົດນັ້ນ ກໍແມ່ນພາບບັນຍາກາດຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025. ສຳລັບງານມະຫະກຳກິລານີ້ ທ່ານຜູ້ຊົມ, ໄດ້ດຳເນີນມາເປັນເວລາ 10 ວັນແລ້ວ ແລະ ສາມາດສະຫຼຸບສັງລວມໄດ້ວ່າ ງານມະຫະກຳກິລາປີນີ້ເຕັມໄປດ້ວຍຄວາມຄຶກຄື້ນເບີກບານມ່ວນຊື່ນ ແລະ ກໍຄັບຄາໜາແໜ້ນທາງດ້ານມວນຊົນ ທີ່ໄດ້ມາຮ່ວມຊົມຮ່ວມເຊຍໃນງານມະຫະກຳກິລາປີນີ້ ຕັ້ງແຕ່ມື້ເລີ່ມຕົ້ນຈົນເຖິງມື້ສຸດທ້າຍ, ນັ້ນກໍຄືງານປິດຂອງງານມະຫະກຳກິລາປີນີ້ ແລະ ຕ້ອງຂໍສະແດງຄວາມຍ້ອງຍໍຊົມເຊີຍມາຍັງເຈົ້າໜ້າທີ່ທຸກພາກສ່ວນ ທີ່ໄດ້ຮ່ວມແຮງຮ່ວມໃຈກັນເຮັດສຳເລັດພາລະກິດໜ້າທີ່ຮັກສາຄວາມສະຫງົບ, ຮັກສາຄວາມປອດໄພ ແລະ ປະສົບຜົນສຳເລັດ. ແລະ ພ້ອມດຽວກັນນັ້ນກໍຕ້ອງຂໍສະແດງຄວາມຍ້ອງຍໍຊົມເຊີຍມາຍັງນັກກິລາທຸກພາກສ່ວນ ທີ່ສາມາດຍາດໄດ້ຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງກັບມາສູ່ກົມກອງຂອງຕົນເອງ. ແລະ ຜົນຂອງການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ນີ້ ສາມາດສະຫຼຸບໄດ້ວ່າ ອັນດັບທີ 1 ຕົກເປັນຂອງທາງນະຄອນຫຼວງວຽງຈັນ ເຊິ່ງເປັນເຈົ້າພາບຈັດງານ. ໃນນີ້ສາມາດຄວ້າຫຼຽນຄຳໄປທັງໝົດ 109 ຫຼຽນ, ຫຼຽນເງິນ 91 ຫຼຽນ, ຫຼຽນທອງ 119 ຫຼຽນ. ອັນດັບທີ 2 ຕົກເປັນຂອງທາງກະຊວງປ້ອງກັນປະເທດ. ໃນນີ້ຄວ້າຫຼຽນຄຳໄປທັງໝົດ 68 ຫຼຽນ, ຫຼຽນເງິນ 43 ຫຼຽນ, ຫຼຽນທອງ 57 ຫຼຽນ ແລະ ອັນດັບທີ 3 ຕົກເປັນຂອງທາງແຂວງຄຳມ່ວນ. ໃນນີ້ສາມາດຄວ້າຫຼຽນຄຳໄປທັງໝົດ 56 ຫຼຽນ, ຫຼຽນເງິນ 41 ຫຼຽນ ແລະ ຫຼຽນທອງ 77 ຫຼຽນ. ແລະ ສ່ວນກະຊວງປ້ອງກັນຄວາມສະຫງົບສາມາດຄວ້າຫຼຽນຄຳໄປທັງໝົດ 17 ຫຼຽນ, ຫຼຽນເງິນ 26 ຫຼຽນ ແລະ ຫຼຽນທອງ 37 ຫຼຽນ. ແລະ ສຳລັບງານມະຫະກຳກິລາແຫ່ງຊາດຄັ້ງທີ 13 ຄັ້ງຕໍ່ໄປ ຈະໄດ້ຖືກຈັດຂຶ້ນຢູ່ແຂວງຈຳປາສັກ ເຊິ່ງໄດ້ຮັບກຽດເປັນເຈົ້າພາບ. ມາຮອດນີ້ ສິບເອກ ນາງ ແອນນາ ລາຍງານ, ຮ້ອຍເອກ ສຸວັນ ຖ່າຍພາບ.